ພີ່ນ້ອງ ເບິ່ງນີ້ ເຮືອນໃໝ່ບ້ານຈັດສັນ ຕາຍກູລະ. ອັນນີ້ເບິ່ງພາຍນອກເດີ ພາຍນອກເປັນອັນນີ້ ເຄື່ອງນີ້ ເຮືອນໃຫຍ່ກາຍ ເຄື່ອງຈົນວ່າເຫຼືອ ເບິ່ງໄໝ ເຄື່ອງອະ ນີ້ ຍັງບໍ່ທັນໄດ້ເຮັດຫຍັງເດ້ນີ້ນະ ນີ້ ອັນນີ້ມັນສະເພາະເຄື່ອງຢູ່ກ້ອງລ່າງ ອັນນີ້ນະ ເຄື່ອງຢູ່ກ້ອງລ່າງນີ້ສ່ຳນີ້ ນີ້ ຫ້ອງນ້ຳ ໂອ້ຍ. ນີ້ ແລ້ວບັດນີ້ມັນເຄື່ອງຢູ່ເຮືອນຄົວນີ້ນະ ເຮືອນຄົວນີ້ປະມານ 2 ແມັດ 2 ແມັດປາຍ ໜ້ອຍໜຶ່ງ ຂຶ້ນເບິ່ງເທິງເຮືອນ. ເອີຍ ໂທ້ໆໆໆ ມັນຊິຢູ່ໄດ້ແນວໃດ? ອັນນີ້ມັນເຄື່ອງຢູ່ເທິງເຮືອນນີ້ນະ. ເຮ ບ່ອນນອນສ່ຳນີ້ລະ ຫ້ອງກໍບໍ່ມີ. ຮະ ບໍ່ຕ້ອງອອກໄປນ້ອງເດີ ບໍ່ຕ້ອງອອກໄປປະຕູຫັ້ນເດ້ ບໍ່ຕ້ອງອອກໄປ ບໍ່ຕ້ອງໃຫ້ນ້ອງອອກໄປເດ້ ຢ້ານຕົກນະ. ລົງຢູ່ເຮືອນຄືກັນໝົດ. ແລ້ວກໍເຄື່ອງ ນີ້ບັນຍາກາດ ເອົາຜັກບົວຫອມເມືອ. ບັນຍາກາດເມືອ ຜັກບົວຫອມຕ່າງເມືອ. ຝົນຊິຕົກແລ້ວນີ້ ເລີຍເອົາຜ້າບັດມາກາງມານີ້ຊະ. ບໍ່ເອົາຜ້າບັດມາກາງເອົານີ້ກໍມັນເຮັດມາແລ້ວກໍຍຸບເລີຍແຫຼະ. ປູນ ມັນແຫ້ງຮ້າຍ. ໂອ້ ປູນ ເຄື່ອງເຕັມກອງລ່າງໝົດ. ປູນ ເຮັດແນວໃດຢູ່? ເອີ ເປີດ ເປີດ. ເອົາ ຕິດຕາມໄປນຳກັນເດີພີ່ນ້ອງເດີ. ມື້ນີ້ມາເຮືອນໃໝ່ ຄົວເປັດກິນກັບບາດກ່ອນ ເມື່ອຍກາຍ.